ກໍຄືມີມື້ວານມື້ຊືນທຸກຄົນເນາະ ເອື້ອຍອູ້ເພິ່ນເອົາເງິນມາໃຫ້ ກໍຄືມີຜູ້ໃຫຍ່ໃຈດີເພິ່ນຢູ່ແຄນາດາບໍທຸກຄົນ ເພິ່ນຝາກເງິນມາໃຫ້ເນາະ 5,000 ບາດ ກໍຄືໜ້າຈະເປັນເພິ່ນເປັນຄົນໄທເນາະ ແຕ່ວ່າເພິ່ນໄປຢູ່ຕ່າງປະເທດຫັ້ນນະ. ອີດຳ. ສະບາຍດີທຸກຄົນ. ໂອ້ ຫາກັນໄປດົນທຸກຄົນເນາະ. ຫາເອົາໂຕໝານ້ອຍ. ມີແມ່ນະ ເປັນຜູ້ສາວ ຕອນນີ້ໄດ້ຄົບໄດ້ເດືອນໜຶ່ງທຸກຄົນເນາະ ເດືອນໜຶ່ງກັບສອງມື້ເນາະ ມື້ນີ້ທີ 17 ເນາະ. ເອົານີ້ມັນເດີ ໃນເດືອນໜຶ່ງວັນທີ 15. ນີ້ຄືເດີ. ໂອ້ ນະ. ອີຫຼ້າກໍສະບາຍດີ ກິນນົມເກັ່ງໆ. ສະບາຍດີ. ໄຄແຕ່ບໍ່ຂີ້ໄຫ້ແຮງທຸກຄົນ. ບໍ່ຂີ້ໄຫ້ ແຕ່ມັນສູ້ກັບນົມ. ຄືອັນໃດ ຄືຕອນລູກເກີດລູກເລີຍນະ ອັນເພິ່ນສູ້ກັບນົມຫັ້ນນະ ເຈັບທ້ອງແບບໃຈຮ້າຍກະວຸ່ນກະວາຍຫັ້ນນະ. ມາ ຄືເລີຍວ່າ ຄືຮ້າຍ ຄືແມ່ໂຕຮ້າຍພໍ່ໂຕເລີຍວ່າ. ເພິ່ນເຮັດໜ້າ ບໍ່ ຄືແມ່ໂຕຮ້າຍພໍ່ໂຕເລີຍ. ສີຄືແມ່ຂະໜາດທຸກຄົນເອີຍ. ສີຄືແມ່ ສີຄືມີນານຕຳປິກເລີຍວ່າ. ສີຄືແມ່ຂະໜາດ. ພໍດີອ້າຍໂຕ້ຍຊິມາຕໍ່ໄຟໃຫ້ທຸກຄົນເນາະ. ເບິ່ງ ຫາກະອາບນ້ຳໃຫ້ມື້ກີ້ນີ້ພຸ້ນນະ. ເອີ ຈະຊັ່ງເອົາແທ້ວ່າ ຢູ່ກະເປົາ. ໄປຊັ່ງນ້ຳໜັກກັບແມ່ປີທຸກຄົນ ເດືອນໜຶ່ງໄດ້ 5 ໂລລະ ແຕ່ວ່າຍັງບໍ່ໄດ້ປ່ອຍໝົດ ຈັບຫົວໄດ້ ຈັບຕີນໄດ້ ຢ້ານຕົກ ເອົາຂຶ້ນຊິງນ້ອຍໆຫັ້ນນະ. ເອີ ເບິ່ງອີກເລີຍພຸ້ນນະ. ເບິ່ງເລີຍ ສົບແລ່ນຢູ່. ໂອ້ຍ ຫົວໜ້າຢາກໄດ້ຈັກຕັດໄມ້ຊັ້ນລະບໍ? ນີ້ໃຫ້ອ້າຍໂຕ້ຍມາຕໍ່ໄຟໃຫ້. ບໍ່ ຕັດກົກຢາງ. ເບິ່ງອັນນີ້ ພວກສັກ ຊື້ອັນນີ້ມາໃໝ່ທຸກຄົນ. ບໍ່ໄດ້ໃສ່ນຳ. ຈັກສະຕິນ. ໂອ້ ໂອ້ ເປັນຕາແພງເນາະ. ອັນນ້ອຍໆໜຶ່ງເນາະ. ເອີ ນ້ອຍໆໜຶ່ງນະ. ເທົ່າເດີນີ້ນະ ລາຄາ 2 ລ້ານ 2 ລ້ານ 4. ໂອ້ ບໍ່ແພງ. ໂອ້ຍ ຕົວໃຫຍ່ 3 ລ້ານ. ໃສ່ນ້ຳມັນຫວານີ້. ຊ່ວຍໃສ່ນ້ຳມັນ. ຕັດກົກຢາງນະ ກົກຢາງນະ ຫຼາຍປານນັ້ນ. ຈະແພງເນາະ ແມ່ນນ້ອຍໆ ພໍດີແຄ່ແລດມື. ພໍໄດ້ຕັດ ເອົາຫົວເອົາຟືນ. ເອີ ຕັດນ້ອຍໆນະ. ພໍດີຕັດຟືນຕັດໄມ້ນັ້ນນີ້. ເອົາເຂົ້າໄປຂອງລະ ມື້ໜຶ່ງມັນມາເອົາ. ກະສັ່ງຂອງມາຮ້ອງລະບໍ? ຊ້ຳກັນຕິ ເຂົາມາຮ້ອງກັບສາມີລະບໍ? ຕອນນີ້ມັນຍັງສະອາດ ແລ້ວມັນຄືນ້ອຍ. ເອີ ວ່າມັນເປື້ອນແລ້ວ ຄືວ່າມັນໃຫຍ່ໜ້າຂຶ້ນ. ເອົາໂຕ ເອີ ເບິ່ງເອົາໂຕ ໜ້າໃຫຍ່ແທ້ເສືອແລ້ວນະ. ນີ້ຫຍັງ? ເອົ້າ ຕານເດ. ຢູ່ໃນຫັ້ນ ເອີ ຢູ່ ນັ່ງຢູ່ໜ້າເຮືອນຫັ້ນເດ. ຍັງບໍ່ທັນເຫັນດຽວ. ຕັດ ມີແຕ່ເລັບຢູ່ ຕັດເລັບມືແຕ່ຈັບຢູ່. ໜັງເສື້ອເປື້ອນ ບໍ່ຢາກເອົາຕິດໂຕ. ແມ່ ໄປແລ້ວບໍ່? ເຈົ້າມາອອກໄປຕໍ່ໄຟມັນໄດ້. ໂອ້ຍ ເຈົ້າໄປກຣີດຢາງມາລະ. ປ້າ ທັນແຮງຢູ່ຫວາ? ກໍເຮົາວ່າຢູ່ກ່ອນ ຝົນຫາກະເຊົາ. ມື້ເຊົ້າເຮົາຍັງເວົ້ານຳຕົ້ນຕານຢູ່. ພາກ 3 ນະວັນນີ້ນະ. ມື້ເຊົ້າເຮົາເວົ້ານຳຕົ້ນຕານຢູ່ວ່າ ສະໃຈດີ ມັນຢອດ ອອກດີບໍ່ພັກ? ເອີ ພັກຈັກສອງມື້ ຫຼືສາມມື້ນີ້ ໂອ້ ສະໃຈຂະໜາດກຣີດຢາງ. ໂອ້ ໝວກໄທເກີລຸງເອົາໄປໃສ່ເນາະ. ອັນ ຜະດຸງອັນນັ້ນນະ ຄືນະ ຢອດນ້ຳກົດໃສ່ລູກຕານຈົນວ່າເມື່ອຍ ຂະໜາດເຄິ່ງສວນ. ໄດ້ຂັດໄດ້ວາງ ຂວດນ້ຳກົດ. ໂອ້ ແທ້ວ່າ ອອກມັນບໍ່ຢາງ ຂັດເກືອບທຸກຕົ້ນ. ຫັກ ເຕັມລົດແລ້ວເນາະ ຢາງເນາະ. ຕານຄືຊິມີແຮງເນາະ ບໍ່ໄດ້ ມັນບໍ່ໄດ້ເອີ້ນ ແຕ່ວ່າໄປຢອດກ່ອນມັນລະ ໄປຢອດກ່ອນມັນເກືອບຊົ່ວໂມງພຸ້ນນະ 30 ປາຍນາທີລະ. ມັນກະໂທຫາສາວປູນວ່າ ແມ່ ອັນ ມາຢອດຢາງຊ່ວຍເຮົາແດ່ແມ່. ໂອ້ຍ ແມ່ກະຊິຢອດ 11 ໂມງ. ເລີ່ມພາລະກິດເລີຍ. ຄິດວ່າ ເຮັດ ເອີ ຕູບຫວາ? ກຣີດຢາງນີ້ນະ. ອ້າວ ກຣີດຢາງນະແມ່. ກຣີດລະເວີຍ. ເຮັດບາງແງນໃຫ້ມັນ ເອີ ພໍໄດ້ໄປນອນ ເອີ. ສ້າງແງນຕົວນັ້ນເປັນໄງດີ? ບາງແງນມັນໜ້ອຍ. ເຈົ້າພາຍແລກຊິໄປນອນເຝົ້າຢູ່ຫັ້ນນະ. ໂຕຊິໄປນອນ ໄປນອນນຳ ນອນເຝົ້າຕົ້ນຢາງ. ຊິໄປນອນນຳ ຊິໄປນອນນຳ. ອັນນີ້ເຂົ້າເດີ ມີໂອກາດກິນເດີ ຕົວຈະພັກ ຊິຂາຍຢາງອະໄລເນາະ. ເອີ ເດີ ຄ່ານີ້ ຄ່າຊິຊ້ຳໄອອອໂຕ້ລະຄ່າຫັ້ນນະ. ອອໂຕ້ມື້ເຊົ້ານີ້ ຢາກມານະ ບ່າຍກໍບໍ່ຢາກບ່າຍ ຢາກມານະ. ບໍ່ໄດ້ໄປໂຮງຮຽນ ອອໂຕ້ເປັນໄຂ້ ໄປໂຮງຮຽນກຳລັງ ປ່ຽນອາກາດເດ້ ມາພີ້ລະແບບ ເມືອວຽງນະ ມັນຮ້ອນແຮງເດ້ ເມືອວຽງນະ. ເຮົາເຊີແອອອກມາ ເຊີແອອອກມາ ຄືແອນ້ອຍເຫັນບໍ່? ຄັນແມ່ນມື້ນັ້ນ ມື້ນັ້ນເອົາເຂົ້າຫ້ອງແອເອົາອອກມາແລ້ວວ່າຄີງຫຸ່ນຫຸ່ນຢູ່. ຕໍ່ໄຟ ໄອ້ໂຕຊິຕໍ່ໄຟ. ຕູ້ເມືອງມັນເດ້ ຕູ້ແພງມັນເດ້. ບໍ່ສະບາຍໂຕນະ ມັນຄື ຕໍ່ໄປມື້ທຸກຄົນເນາະ ເວລາແບບເຮົາໃສ່ຫັ້ນໃສ່ນີ້ແລ້ວມັນຫຍຸ້ງຍາກນະ ໄດ້ເອົາແບບສາຍໄຟໃຫຍ່ໆ ເອົາສາຍໄຟຍາວມາດຶງອອກມາ ມັນກໍເລີຍວ່າຍາກໜ້ອຍໜຶ່ງ ແຕ່ວ່າຊິຕໍ່ເນາະ ຕໍ່ສອງສາມອັນນີ້ແຫຼະ ມາທາງນີ້ແລ້ວກະຕໍ່ມານີ້ນີ້ ເອົາໄວ້ສຽບພັດລົມ ເອົາໄວ້ແບບເວລາເຮົາມານັ່ງກິນໝູກະທອກໝູກະທະຫັ້ນນະ ເຮົາຈັ່ງບໍ່ຕ້ອງໄດ້ອັນດຶງສາຍໄຟຫຍັງອອກມາ. ໄປ ເພື່ອເຮົາ ເພື່ອໄດ້ແປງເດ້ ເພື່ອໄດ້ແປງຕັ້ງຕູ້ເຢັນນີ້ ມັນຊິເພນະ ກໍເລີຍໝາຍເຂົາຕໍ່ຕົງ. ເອົາຕົວນີ້ເຮົາຕໍ່ກັບຕົວນີ້ກໍໄດ້. ເອົາຕົວນີ້ກ່ອນເນາະ. ເອີ ເອົາຕົວນີ້ກ່ອນ. ໄດ້ກ່ອນ. ເອົາໄວ້ນີ້ເນາະ ເອົາໄວ້ສຽບ ສຽບໝໍ້ຫຸງເຂົ້າ ເອົາໄວ້ນີ້ກໍໄດ້. ແມ່ນ ເອົາໄປແຖວນີ້ກໍໄດ້. ອັນນີ້ເຮົາໄດ້ຫຸງເຂົ້າຫຸງຫຍັງແລ້ວ. ແມ່ນ ເວລາເຮົາໄປເອົາໄວ້ທາງນອກກໍເອົາໄວ້ແບບເວລາເຮົາກິນໝູກະທອກກະທະໄປສຽບ. ເອີ ທາງນອກ. ແມ່ນ ເພາະວ່າເຮົາໄດ້ດຶງສາຍໄຟໃຫຍ່ອອກໄປ ທຸກຄົນ ມັນລຳບາກ. ຕໍ່ນີ້ລະມາ ໃຫ້ຕຸ້ຍຕໍ່ໃຫ້ເນາະ. ສີດຳ. ສະບາຍດີທຸກຄົນ. ສີດຳ. ໂອ້ ຫາກັນໄປດົນທຸກຄົນເນາະ. ຫາເອົາຕົວໝານ້ອຍ. ນີ້ແມ່ນະ ເປັນຜູ້ສາວ ແລ້ວເດີ. ຕອນນີ້ໄດ້ຄົບໄດ້ເດືອນໜຶ່ງທຸກຄົນເນາະ ເດືອນໜຶ່ງກັບ 2 ມື້ເນາະ ມື້ນີ້ທີ 17 ເນາະ. ເອົານີ້ແມ່ນເດີ. ໃນເດືອນໜຶ່ງວັນທີ 15. ນີ້ຄືເດີ ໂອ້ໂຫນະ. ອີຫຼ້າກໍສະບາຍດີ ທຸກຄົນເອີຍ ກິນນົມເກັ່ງໆ. ສະບາຍດີ. ໄຄແຕ່ບໍ່ຂີ້ໄຫ້ແຮງທຸກຄົນ. ບໍ່ຂີ້ໄຫ້ ແຕ່ມັນສູ້ກັບນົມ. ຄືອັນໃດ ຄືຕອນລູກເກີດລູກເລີຍນະ ອັນເພິ່ນສູ້ກັບນົມຫັ້ນນະ ເຈັບທ້ອງແບບໃຈຮ້າຍກະວົນກະວາຍຫັ້ນນະ. ມາ ຄືເລີຍວ່າ ຄືຮ້າຍ ຄືແມ່ໂຕຮ້າຍພໍ່ໂຕເລີຍວ່າ. ເບິ່ງເພິ່ນເຮັດໜ້າຢູ່ ບໍ່ ຄືແມ່ໂຕຮ້າຍພໍ່ໂຕເລີຍ. ສີຄືແມ່ຂະໜາດທຸກຄົນເອີຍ. ສີຄືແມ່ ສີຄືມີນານຕຳປິກເລີຍວ່າ. ສີຄືແມ່ຂະໜາດ. ພໍດີອ້າຍໂຕ້ຍຊິມາຕໍ່ໄຟໃຫ້ທຸກຄົນເນາະ. ຫາກໍອາບນ້ຳໃຫ້ມື້ກີ້ນີ້ພຸ້ນນະ. ເອີ ຈະຊັ່ງເອົາແທ້ວ່າ ຢູ່ກະເປົາ. ໄປຊັ່ງນ້ຳໜັກກັບແມ່ປີທຸກຄົນ ເດືອນໜຶ່ງໄດ້ 5 ໂລລະ. ແຕ່ວ່າຍັງບໍ່ໄດ້ປ່ອຍ ມື້ຈັບຫົວແລະຈັບຕີນໄດ້ ຢ້ານຕົກ. ເອົາຂຶ້ນຊິງນ້ອຍໆຫັ້ນນະ. ເອີ ເບິ່ງອີເລີຍພຸ້ນນະ. ເບິ່ງເລີຍ ສົບແລ່ນຢູ່. ຄືອະໄລໃໝ່. ໂອ້ຍ ຫົວໜ້າຢາກໄດ້ຈັກຕັດໄມ້ຊັ້ນລະບໍ່? ນີ້ໃຫ້ອ້າຍຕຸ້ຍມາຕໍ່ໄຟໃຫ້. ບໍ່ ຕັດກົກຢາງ. ເບິ່ງອັນນີ້ ພວກສັກ ຊື້ອັນນີ້ມາໃໝ່ທຸກຄົນ. ບໍ່ໄດ້ໃສ່ນຳ. ຈັກສະຕິນ. ໂອ້ ໂອ້ ເປັນຕາແພງເນາະ. ອັນນ້ອຍໆເນາະ. ເອີ ນ້ອຍໆໜຶ່ງນະ. ເທົ່າເດີນີ້ນະ ລາຄາ 2 ລ້ານ 2 ລ້ານ 4. ໂອ້ ບໍ່ແພງ. ໂອ້ຍ ຕົວໃຫຍ່ 3 ລ້ານ. ໃສ່ນ້ຳມັນຫວານີ້? ສວຍໃສ່ນ້ຳມັນ. ຕັດກົກຢາງນະ ກົກຢາງນະ ຫຼາຍປານນັ້ນ. ຈະແພງເນາະ ແມ່ນນ້ອຍໆ ພໍດີແຄ່ແລບມື. ບໍ່ໄດ້ຕັດ. ເອົາຫົວເອົາຄືນ. ຕັດນ້ອຍໆນະ. ພໍດີຕັດຟືນຕັດໄມ້ນັ້ນນີ້. ເອົາເຂົ້າບັກທອງລະ ມື້ໜຶ່ງມັນມາເອົາ. ກະຊ່ຳຂອງບັກທອງ. ສ່ຳກັນຕິ ຂອງບັກທອງກະສ່ຳນີ້ແຫຼະບໍ່? ຕອນນີ້ມັນຍັງສະອາດ ແລ້ວມັນຄືນ້ອຍ. ເອີ ນະ ບ່ອນມັນເປື້ອນແລ້ວ ຄືວ່າມັນໃຫຍ່ໜ້າຂຶ້ນ. ນີ້ນະ. ເອີ ເບິ່ງເອົາໂຕ ໜ້າໃຫຍ່ແທ້ເສືອແລ້ວ. ນີ້ຫຍັງ? ເອົ້າ ຕານເດ. ຢູ່ໃນຫັ້ນ ເອີ ຢູ່ນັ່ງຢູ່ໜ້າເຮືອນຫັ້ນເດ. ຍັງບໍ່ທັນເຫັນດຽວ. ຕັດ ມີແຕ່ເລັບຢູ່ ຕັດເລັບມືກໍຈັບຢູ່. ໜັງເສືອເປື້ອນ ບໍ່ຢາກເອົາຕິດໂຕ. ແມ່ ໄປແລ້ວບໍ່? ເຈົ້າມາດຽວໄປຕໍ່ໄຟນີ້. ບໍ່ ອ້າຍໂຕ້ຍໄປກຣີດຢາງມາລະ. ປ້າ ທັນແຫ້ງຢູ່ຫວາ? ກໍເຮົາວ່າຢູ່ ວ່າຝົນຫາກະເຊົາ. ມື້ເຊົ້າເຮົາຍັງເວົ້ານຳຕົ້ນຕານຢູ່. ພາກ 3 ນະວັນນີ້ນະ. ມື້ເຊົ້ານີ້ເຮົາເວົ້ານຳຕົ້ນຕານຢູ່ວ່າ ສະໃຈດີ ມັນຢອດ ອອກດີບໍ່ພັກ? ເອີ ພັກຈັກ 2 ມື້ ຫຼື 3 ມື້ນີ້ ໂອ້ ສະໃຈຂະໜາດກຣີດຢາງ. ໂອ້ ໝວກໄຮເກີລືມເອົາໄປໃສ່ເນາະ. ອັນ ປະດຸງອັນນັ້ນເອົາຄືນະ. ຢອດນ້ຳກົດໃສ່ລູກຕານຈົນວ່າເມື່ອຍ ຂະໜາດເຄິ່ງສວນ. ໄດ້ຂັດໄດ້ວາງຂວດນ້ຳກົດ. ໂອ້ ແຖວວ່າ ອອກບໍ່ຢາງ ຂັດເກືອບທຸກຕົ້ນ. ຄັກ ເຕັມລົດແລ້ວເນາະ ຢາງເນາະ. ລູກຕານຄືຊິມີແຮງເນາະ ບໍ່ໄດ້ ມັນບໍ່ໄດ້ເອີ້ນ ແຕ່ວ່າຢອດກ່ອນມັນລະ ໄປຢອດກ່ອນມັນເກືອບຊົ່ວໂມງພຸ້ນນະ 30 ປາຍນາທີລະ. ມັນກະໂທຫາສາວປູນວ່າ ແມ່ ອັນ ມາຢອດຢາຊ່ວຍເຮົາແດ່ແມ່. ໂອ້ຍ ແມ່ກະຊິຢອດ 11 ໂມງ. ເລີ່ມພາລະກິດເລີຍ. ຄິດອ່ະ ເອີ ຕູບຫວາ? ກຣີດຢາງນີ້ນະ. ອ້າວ ກຣີດຢາງນະແມ່. ສີດແລ້ວເວີຍ ເຮັດບ້ານແງນໃຫ້ມັນ ພໍໄດ້ໄປນອນເອງ. ທຳມະດາ ສ້າງແງນແລ້ວເປັນໄງດິ ບ້ານແງນມັນໜ້ອຍ ຈັກໃຜແລະຊິໄປນອນເຝົ້າຢູ່ຫັ້ນນະ ໄອ້ໂຕ້ຊິໄປນອນ ໄປນອນນຳ ນອນເຝົ້າບັນຍາຍ ຊິໄປນອນນຳ ຊິໄປນອນນຳ ອັນນີ້ເຂົ້າເດີ ມີໂອກາດຊິໄດ້ຕົວຈະພັກ ຊິຂາຍຢາມາໄດ້ເນາະ ເອີ ເດີ ຄ່ານີ້ ຄ່າຊິຊ້ຳໄອອອໂຕ້ລະຄ່າຫັ້ນນະ ໂອ້ ມື້ເຊົ້ານີ້ຢາກມານະ ບ່າຍກໍບໍ່ຢາກບ່າຍ ຢາກມານະ ບໍ່ໄດ້ໄປໂຮງຮຽນ ອອໂຕ້ເປັນໄຂ້ ໄປໂຮງຮຽນກຳລັງ ປ່ຽນອາກາດເດ້ ມາພີ້ແລ້ວແບບ ເມືອວຽງນະ ມັນຮ້ອນແຮງເດ້ ເມືອວຽງນະ ເຮົາເຊີແອອອກມາ ເຊີແອອອກມາ ຄືແອນ້ອຍເຫັນບໍ່ ຄັນແມ່ນມື້ນັ້ນ ມື້ນັ້ນເອົາເຂົ້າຫ້ອງແອເອົາອອກມາແລ້ວວ່າຄີງຫຸ້ນຫຸ້ນຢູ່ ຕໍ່ໄຟ ໄອ້ໂຕ້ຊິຕໍ່ໄຟ ຕູ້ເມືອງມັນເດ້ ຕູ້ແພງມັນເດ້ ບໍ່ສະບາຍໂຕນະ ມັນຄື ຕໍ່ໄຟ ມື້ທຸກຄົນເນາະ ເວລາແບບເຮົາໃຊ້ຫັ້ນໃຊ້ນີ້ແລ້ວມັນຫຍຸ້ງຍາກຫັ້ນນະ ໄດ້ເອົາແບບສາຍໄຟໃຫຍ່ໆ ເອົາສາຍໄຟຍາວມາດຶງອອກມາ ມັນກໍເລີຍວ່າຍາກໜ້ອຍໜຶ່ງ ແຕ່ວ່າຊິຕໍ່ເນາະ ຕໍ່ສອງສາມອັນນີ້ແຫຼະ ມາທາງນີ້ແລ້ວກະຕໍ່ມານີ້ນີ້ ເອົາໄວ້ສຽບພັດລົມ ເອົາໄວ້ແບບເວລາເຮົາມານັ່ງກິນໝູກະທອກໝູກະທະຫັ້ນນະ ເຮົາຈັ່ງບໍ່ຕ້ອງໄດ້ອັນດຶງສາຍໄຟຫຍັງອອກມາ. ໄປ ເພາະເພື່ອເຮົາ ເພື່ອໄດ້ແປງເດ້ ເພື່ອໄດ້ແປງຕັ້ງຕູ້ຢອດຕູ້ເຢັນນີ້ ມັນຊິເພນະ ກໍເລີຍໝາຍກໍຕໍ່ຕົງ. ເອົາຕົວນີ້ເຮົາຕໍ່ກັບຕົວນີ້ກໍໄດ້. ເອົາຕົວນີ້ກ່ອນເນາະ. ເອີ ເອົາຕົວນີ້ກ່ອນ. ໄດ້ກ່ອນ. ເອົາໄວ້ນີ້ເນາະ ເອົາໄວ້ສຽບ ສຽບໝໍ້ຫຸງເຂົ້າ ເອົາໄວ້ນີ້ກໍໄດ້. ແມ່ນ ແຖວ ເອົາໄປແຖວນີ້ກໍໄດ້. ອັນນີ້ເຮົາໄດ້ຫຸງເຂົ້າຫຸງຫຍັງແລ້ວ. ແມ່ນ ເວລາເຮົາໄປເອົາໄວ້ທາງນອກກໍເອົາໄວ້ແບບເວລາເຮົາກິນໝູກະທອກກະທະໄປສຽບ. ເອີ ທາງນອກ. ແມ່ນ ເພາະວ່າເຮົາໄດ້ດຶງສາຍໄຟໃຫຍ່ອອກໄປ ທຸກຄົນ ມັນລຳບາກ. ຕໍ່ນີ້ລະມາ ໃຫ້ຕຸ້ຍຕໍ່ໃຫ້ເນາະ. ເອີ ຕົວນັ້ນ ຮຽນ ຈົບວິສະວະກອນ ແຕ່ວ່າມາຕໍ່ໄຟແມ່ນບໍ່? ຕໍ່ໄຟນີ້ບໍ່ໄດ້ກ່ຽວຈັກເທື່ອ ບໍ່ເຄີຍຮຽນເລີຍ ເບິ່ງແຕ່ຢູທູບຕັ້ງແຕ່ຕອນນັ້ນ. ຈົບມາແລ້ວກໍຕໍ່ໄຟ ກຣີດຢາງ ອາຊີບຫຼັກເລີຍ. ໄປຕໍ່ໄຟຕອນຕານເອີ້ນໄປກິນນັ້ນນະ ໄປກິນເບຍຢູ່ອັນແຄມນ້ຳຊານມື້ນັ້ນເດ້ ເບິ່ງນຳຢູທູບ ເບິ່ງໄປເບິ່ງມາຕໍ່ໃສ່ຕູ້ມັນເດ້ ໂອ້ ໄດ້ເສີຍເວີຍ. ເປະເລີຍແມ່ນບໍ່? ຄິດວ່າຊິຈ້າງເອົາມາເຮັດ ລອງເບິ່ງດູວ່າ ພາດຕາມນັ້ນເນາະ. ແລະ ໃສ່ຕົວນັ້ນແຫຼະ ພາດມາເລີຍ. ຕໍ່ອັນນັ້ນເລີຍຫວາ? ມັນຊິແຕກບໍ່ຫວາ? ຕໍ່ຕົງເລີຍຫວາ? ຕໍ່ເຂົ້າອັນນັ້ນເລີຍຫວາ? ຕໍ່ ລາວບອກຕໍ່ທີ່ນີ້. ເອີ ເຂົາບອກຕໍ່ທີ່ນີ້ຫວາ? ຂຶ້ນຫູແຕກ ຂຶ້ນແຂນແລ້ວເນາະ. ແມ່ນຫຍັງ? ໂອ້ ເອີ ໂອ້ ກໍເປັນເອົາແລ້ວບໍ່? ເພິ່ນເອົາຢູ່ ແຕ່ເຂົາບໍ່ຂາຍ. ອ້າວ ເອົາມືຂອງເຈົ້າແລ້ວບັດນີ້. ເລື່ອງຂອງຂ້ອຍກໍແມ່ນເລື່ອງຂອງເຈົ້າ ຂ້ອຍເວົ້າເອງເນາະ. ງາມ ງາມຄັກສາຍໄຟຕອນນີ້ນະ ສາມມື້ມານະ ດຳປຶກ. ເບິ່ງນີ້ນະ ເບິ່ງອັນນີ້ນະ. ຊອກຊື້ກະໂລ ກໍຊອກຊື້ກະໂລມາປູ ອັນນີ້ກໍ ໂອ້ຍ ໄປວຽງເນາະ ໂອ້ຍເນາະ. ຮະ? ໄປວຽງ ລະຖາມຊື້ຢູ່ວຽງລະກະໂລເຊ. ເອີ ໄອ້ຕຸ້ຍ ອັນນັ້ນຫັ້ນນະ ບໍ່ໄດ້ຖາມຫວາ ຢາຢອດຫັ້ນນະ? ເອີ ຢາຢອດຫວາ? ຖາມຢູ່ ຊິຟ້າວໂພດ ອັນໃດກໍບໍ່ໄດ້ເອົາ ໄອ້ກໍລືມຊື້ເຄື່ອງໄປຫຼາຍ. ແຕ່ວ່າຢອດເອງໄດ້ແມ່ນບໍ່? ເປັນຊັ້ນແຫຼະ ດົນໆໄປ. ໄດ້ຢູ່ ໄດ້ຢູ່ ແຕ່ວ່າເຮົາຕ້ອງໄດ້ແຊ່ຟຣີດມາຕະຫຼອດ. ເອີ ເອົາກ່ອງອັນນັ້ນແຊ່ແຂງມາຕະຫຼອດ ຢາ ບໍ່ຊັ້ນເຊວຊິຕາຍ. ເຂົາເຈົ້າອັນ ບໍ່ມີຂອງໄອກິນໜ້ອຍຫັ້ນນະ ໂດຕ້າໄວຣັສ ຖາມລາວລະບໍ່ມີ ມັນແພງ ເຂົາເຈົ້າບໍ່ເອົາມາຕິ. ເຂົາກະແລ້ວ ຄົນທີ່ເຂົາເຮັດກໍຄົງໃຊ້ດອກ 800,000 ປາຍ ເທື່ອມັນສຸກ 800,000 ປາຍ 900,000 ພັນປາຍບາດເນາະ. ເຮົາໄປຢອດຢາທຸກຄົນ ຄັນວ່າຢອດເອງໄດ້ກໍຈັກຊື້ມາຢອດພີ້ ຄັນວ່າຢອດເອງບໍ່ໄດ້ກໍໄດ້ຂຶ້ນມາພຸ້ນແຫຼະ. ພໍດີໄປສັກຢາເລີຍ. ໂອ້ ພໍດີວັນທີ 26 ນີ້ ມີນາກໍໄດ້ໄປສັກຢາ. ໄອ້ໂຕກໍຊິໄປຈັ່ງຊີ້ ໄປໂຕ ບໍ່ໄດ້ ໄປຕັດໄປ. ວັນທີ 2 ເດືອນ 7 ເມັດພອຍສັກຢາ ເດືອນໜ້າ. ເດືອນໜ້າທຸກຄົນຊິໄດ້ໃຫ້. ເພາະວ່າສັກຕອນເກີດທຸກຄົນເນາະ ຕອນເກີດຕອນສັກຢູ່ອັນ ສັກຢູ່ແມ່ເດັກເຂັມໜຶ່ງອະ ສັກວັນທີ 17 ແລ້ວ 45 ມື້ເຂົາເຈົ້າສັກເດ້. ໂດຍທີ່ຊອນມີຊອນເລີຍໂຕ ວ່າລະພະເຈ້ຢູ່ອັນ ຢູ່ກ້ອງລູກເອົາໄວ້ລະຕານ ບໍ່ເອົາພະເຈ້ນະແມ່ພະເຈ້ ຜ້າແຜ່ກ້ອງຫັ້ນນະຕານ ຜ້າແຜ່ອັນລູກຄັດໄດ້ກ້ອງຫັ້ນນະ ໂຕພື້ນ ໂຕພື້ນບາງໆ ອັນຜ້າແຜ່ຕູ້ແມ່ຫັ້ນນະ ຢູ່ກ້ອງນີ້ຕູ້ ອັນຕູ້ຫັ້ນນະ ຜ້າແຜ່ມີນາແມ່ກູມັກ. ເດ້ ແລ້ວຈະເອົາຫົວເອົາທ້າຍອັນເອງເລີຍ. ກະໂຕມາເຫັນ ເອົາມາ ເອົາມາຢູ່ ແຕ່ມັນຂອງເພິ່ນ. ເອີ ຄືຊິສະບາຍເລີຍ ຕໍ່ໄຟຊະນີ້ລະ. ອັນນີ້ແຕ່ລະເທື່ອຫຸງເຂົ້າຍັງໄດ້ຍົກເຂົ້າມາໃນເວີຍ. ແທ້ບໍ່ຕໍ່ແຕ່ດົນ. ຈັກ ຢູ່ແລ້ວກິນສະບາຍ ສະບາຍ. ແມ່ນ ເອົາໄປສຽບໝໍ້ກະທອກກະທະ ທາງນອກຫັ້ນກະສຽບພັດລົມພັດລົມ ເວລາກິນຫຸງກະທອກກະທະ ເວລາ ຢູ່ແລ້ວກິນເບຍ ປ່ຽນໄປສຽບໄຟພັດລົມ. ປ້າ ເດືອນນີ້ເນາະ ຄິດວ່າຂຶ້ນ ຄິດວ່າມີແຕ່ຢູ່ລາວ ແຕ່ວ່າຢູ່ໄທແມ່ນກໍຄືຄ່າໄຟຂຶ້ນໝົດເລີຍເນາະ. ຄ່າໄຟ ແບບນີ້ຫຼາຍເດ້ ມາດູຄ່າໄຟຂຶ້ນແທ້ຂຶ້ນວ່ານະ. ຕັ້ງແຕ່ມາຢູ່ນະ ບໍ່ເຄີຍໄດ້ຈ່າຍຄ່າໄຟຮອດສີ່ຫ້າແສນເທື່ອ ຕົວເດືອນນີ້ນີ້ນະ. ເດືອນນີ້ຄ່າໄຟ 400,000 ປາຍ ສູງສຸດອັນມີແຕ່ແສນປາຍໜຶ່ງນະ ແສນປາຍ 200,000 ມາເດືອນນີ້ 400,000 ປາຍ. ຜູ້ໃດກໍຂຶ້ນໝົດນະ. ຮ້ານເອື້ອຍຕິກແຮງບໍ່ໄຫວເນາະ ຕາຍໝົດມື້ໝົດມື້ ສຽບໝໍ້ກະທະອີກ. ເຮົາບໍ່ໄດ້ໃຊ້ຫຍັງຫຼາຍທຸກຄົນ ມີແຕ່ຕູ້ເຢັນກັບຕູ້ນ້ຳຮ້ອນຫັ້ນລະບໍ ກັບຈັກຊັກຜ້າຫັ້ນ. ໝໍ້ກະທະກໍບໍ່ແທ້ ບໍ່ວ່າກໍບໍ່ໄດ້ສຽບ ແຕ່ກໍພັດລົມ ແອຫັ້ນ. ເຄີຍຊິໄປສວນຫວາ? ແມ່ນອີ່ພໍ່ຊິໄປຕິດຕາຢາງຕິ? ຕິດຕາຢາງຫວາ? ຊິໄປເອົາຕາຂຽວກ່ອນແມ່ນບໍ່? ໄປຂຸດຫວາ? ຂຸດຕາຂຽວກ່ອນ. ບໍ່ ໝ່ອງຊິປູກຕາຂຽວຫັ້ນນະ ຖາງຈົນກ້ຽງໝົດແລ້ວນະ. ແຕ່ວ່າເດີ່ນຫັ້ນຍັງເທື່ອ ຊິເອົາໄມ້ຫຼັກໄປເຮັດ ແລ້ວຈຶ່ງຕັດເອົາ. ບໍ່ເຂົ້າດອກ ເພາະວ່າເຮົາອັນຖາງອອກເບິດແລ້ວເດ້ ເປັນວົງໃຫຍ່ແລ້ວເດ້. ໂອ້ ງົງຢູ່ ກ້ອງວົງຈອນຕໍ່ຫັ້ນ. ອອກຈາກໄມ້ ປ້າ ສຽງຄັກເລີຍ. ຊື້ມາໄວ້ຕັດຟືນທຸກຄົນ ເອົາໄວ້ຕັດຟືນ ຕັດກົກຢາງລົມເນາະ ບໍ່ໄດ້ເອົາໄປແບບຕັດໄມ້ຕັດເອີຍເດ້. ໄວ້ຕັດຟືນຕັດເອີຍ. ຄວັນແທ້. ນ້ອຍເບົາດີ. ເບົາໄອ້ເດີ. ເອີ ຄັກແລ້ວເວີຍ ມັນໃໝ່ເດ້ ເບົາກໍດີແລ້ວ. ຕັດແລ້ວເດ້ ກົກໄມ້. ຮະ? ຕັດແລ້ວເດ້. ອັນນີ້ເຫາະ? ເອົານີ້ແຫຼະໄປເຮັດເລີຍ. ບໍ່ ຕັດກົກໄມ້ ແລ້ວເລີຍນະ ທີ່ຈິງຄົນສວນນີ້ມີເສົາໜຶ່ງ ໃສ່ກອງ. ສຽງມັນຄືບອກໆໆ ດີແທ້ວະ. ມັນໃໝ່ເນາະ. ຕັດໄມ້ຢາງ ຕັດຟືນເດ້. ເອົາກໍໄດ້ ມື້ນີ້ບໍ່ໄດ້ໄປນາມັນ. ບໍ່ ໄກ່ເຫັນແຕ່ແກ້ວບໍ່ ມີເຫຼືອນະ. ຕໍ່ຕົງສາຍເດ້ທຸກຄົນ ບໍ່ໄດ້ຕໍ່ຕົວນັ້ນ ເພາະວ່າສາຍຕົວນີ້ເຮົາສຽບແບບສຽບໄວ້ຕະຫຼອດເວລາ ບໍ່ໄດ້ຖອດເລີຍ ສາຍຕົວນີ້ນະ. ເອົ້າ ສາຍກ້ອງວົງຈອນກໍຕໍ່ຕົວນີ້ບໍ່ ໄອ້ຕຸ້ຍ? ຫື? ສາຍກ້ອງວົງຈອນກໍຕໍ່ຕົວນີ້ຕົວະ? ບໍ່ ສາຍກ້ອງວົງຈອນໃຫ້ຕໍ່ຕົງ ແມ່ນບໍ່? ເອົາ ລັອກໄວ້ໄດ້ດີບໍ່? ຫື? ຊີ້ໃສ່ປາຍບໍ່ເນາະ? ລັອກຫວາ? ສະຫວ່ານຊີ້ໃສ່ປາຍ. ໂອ້ຍ ຄັນສະຫວ່ານຊີ້ກໍໄດ້ ຫຼືວ່າຕະປູກໍໄດ້ ເນາະ. ຕະປູລະມັນມີອັນເກາະນີ້ເດ້ ນີ້ເດ້. ອໍ ອັນນີ້ເກາະໃສ່ເລີຍກໍໄດ້ ເນາະ. ນີ້ວ່າຕະປູຄອນກຣີດ ມີຢູ່ນະ ແຕ່ມັນຕອກຍາກ ມີຢູ່ນະ ມີຫຼາຍ ຕອກຍາກ ຕອກຍາກ. ຮັບປະກັນຄຸນນະພາບ ຮັບປະກັນຄຸນນະພາບ ແຕ່ບໍ່ຮັບປະກັນຄວາມປອດໄພ ຮັບປະກັນສຸດສາຍຕາ. ແມ່ນແລ້ວ ແມ່ນແລ້ວ ກໍຊິກັນຊັອດລັ່ນຕະຫຼອດ ບໍ່ໄດ້ເດີນາຍຕົວນີ້ ມັນຊັອດທາງນີ້ພຸ້ນ ມາ ຮັບປະກັນເລີຍເນາະ. ມັນມີເຊບຕີ້ຢູ່ເດ້ ນີ້ນະ ບໍ່ໄປເຫັນອັນເຂົາຂຽນຊື່ໄອ້ຕົວຢູ່ ມັນເປັນຕາຫົວໃຊ່ບໍ່? ຂຽນຢູ່ໃສ? ຮັບປະກັນ ຮັບປະກັນ ຂຽນ ຈັກບໍ່ຮູ້ເລີຍ ອ່ານບໍ່ອອກເລີຍ. ຢູ່ອັນນັ້ນວ່າ ຢູ່ອັນທົນສູງວ່າ. ໂອ້ຍ ແຂນ ມັນຢູ່ໄກເວີຍ ຄືນັ່ງຫັ້ນເລີຍ. ໄປປ່ຽນຫຼອດໄຟລົດເບິດແສນໜຶ່ງ ຫຼອດທ້າຍຫຼອດດຽວຂາດເບິດ. ນີ້ແຫຼະແມ່ ຄັກກວ່າເນາະ ປາກເຊບນີ້ເນາະ. ຫາແຈ້ງຫວາ? ຟ້າຕ່ຳ ຄືຝົນຊິຕົກ. ຟ້າຕ່ຳລົງຕ່ຳລົງ. ສິ້ນເດືອນຈັ່ງປຸກເວີຍ. ຫື? ສິ້ນເດືອນຈັ່ງປຸກ ຕາອັນຢາງ ຫວາ? ຊ່ວງນີ້ມັນບໍ່ຄ່ອຍມີຝົນ ກໍໄດ້ ຢາງ ຫົວກະປິດ ຫົວກະປິດໃຫ້ບໍ່ໄດ້ແກ່ແຮງນະ. ໂດຍ ໂດຍ. ໃຫ້ມັນແກ່ ໂອ້ ໂຕອີ່ພໍ່ຕິດໃໝ່ຕິ ປູກຢາງຢູ່ ຄືໂງ່ນ ມີແຕ່ໄປຕັດຫຍ້າ ສີດຢາຖິ້ມໃໝ່ໃຫ້ເຕີຍ. ຍັງຈັກຕົ້ນໄອ້ເຕີຍ ຮອດ 100 ຢູ່ບໍ່? ຮອດ 60 ນີ້ ເພາະວ່າເຮົາໄປ 120 ໄອ້ເຕີຍ 120 111 ຫວາ? ມັນຈະມາໃສ່ທິດທາງມັນ ເນາະ ເອົາໄວ້ໄວ້. ນັ່ງນີ້ກໍບໍ່ລຸຕິເນາະ. ປ້າ ເວົ້າຊິມາລຸ ໂຕບໍ່ໄດ້ຮອດໂລບໍ່? 99 90 ໂລ ມັນບໍ່ບາດນະ. ນັ່ງເລີຍ ຄັນລຸກໍໂພດ ເຮົາກໍວ່າ. ເຮົາຊິໄດ້ຂາຍຢາງຢູ່ທຸກຄົນເອີຍ ຢາງກໍບໍ່ໄດ້ກຣີດ. ໂຕຊິເອົາ 100 ໂລ ຮອດ 100 ຢູ່ ເອີ ໄອ້ໂຕຊິເອົາ 100 ໂລ ເນາະ ຢາງກໍຊຸກໄລ່ກໍ ເພິ່ນກໍເບິ່ງເຮົາ ແຕ່ເຮົາກຣີດຈັກມີດໜຶ່ງຍັງໄດ້ຮອດ 80 ປາຍໂລ. ໂອ້ ບໍ່ໄດ້ດອກ ເປົ່າປາຍ ຄັນກຣີດເຮັດໃຫ້ຮອດທີ່ກໍ 100 ໂລນະ. ອັນນີ້ເຮົາພັກຫຼາຍເລີຍເນາະ ນີ້ເນາະ ກີ້ກໍຄິດຮອດຊົນລະເມື່ອຍມາຂ້າມໄປ ບໍ່ຂ້າມໄປຈັກເທື່ອນະ ຮອດຫັ້ນເອີ້ນ ຂາອີກເນາະ. ໂອ້ ມັນກໍເປັນເລື່ອງເວີຍ. ເອົາອູ້ມໄວ້ ອູ້ມໄວ້ ເອົາອູ້ມຂອງບໍ່ຟັງ. ບໍ່ກໍເອົາຕັ້ງຮອງຕີນແລ້ວກໍຂຶ້ນນັ່ງ ມັນຈັ່ງບໍ່ໄດ້ ນ້ຳໜັກຈັ່ງບໍ່ລົງຫຼາຍ. ເປີດຕັ້ງໄມ້ກໍມີ ແລ້ວ. ຄັກບັດນີ້ ແປງອັນນີ້ອອກ ເອົາບ່ວງເອົານັ້ນໄປໄວ້ຫັ້ນ ໄປໄວ້ທາງນັ້ນ ແລ້ວເອົາອັນພວກໝໍ້ພວກຫຍັງມາໄວ້ນີ້ ໝໍ້ຫຸງເຂົ້າໝໍ້ເອີຍ ຈັ່ງບໍ່ໄດ້ຍົກເຂົ້າໄປໃນ. ຫັກ ໂອ້ ຕາຍ ຕາຍ ຕາຍ. ໂອ້ ກະຕິກນ້ຳມັນນີ້ ຕິກນ້ຳມັນນີ້ເຮັດເປັນແພງເລີຍ. ບໍ່ແນວ ໄດ້ໃສ່ຈັກສະຕິນເດ້. ແບບປະສົມ ເຂົາໃຫ້ປະສົມຕາມສູດເຂົານະ. ຄົນຊອບດີເດ້ ບໍ່ໄດ້ໃສ່ພິກ. ຝົນຕົກ ຝົນມື້ຄືນນີ້ ປ້າ ຝົນຕົກບັກແຮງ ຟ້າເຫຼື້ອມເປັນຕາຢ້ານນະແທ້ວ່າມື້ຄືນນີ້ນະ. ບັກແຮງ ທັງລົມມັນຄືເນາະ ຄືສຽງລົດເລີຍ ສຽງຟ້າລົມຫັ້ນນະ. ຮອດ ຮອດປາຍນະ. ໄປໂລດ ໄປໂລດ 5-10 ໂມງ. ທັງລົມ ທັງຝົນ ທັງຟ້າຮ້ອງຟ້າເຫຼື້ອມ ນອນຢູ່ນອກຫັ້ນນະ ແມັບໆໆຢູ່. ນ້ຳຟ້າລົມມັນ ເຕົ້າແລ້ວທຸກຄົນ ແປະຝາໄວ້. ມັນບໍ່ຈຸອັນເທ ໄດ້ ບໍ່ຈຸເຫຼັກກັນເທ ເວລາຍູ້ເຂົ້າໄປ. ແກະອອກເບິ່ງກໍໄດ້ຕົວະ ມັນເປັນຫຍັງ? ເອົາມາຫຼັງກໍຕ້ອງເກິກເຂົານີ້. ແກະອອກເບິ່ງເລີຍ. ຕໍ່ເຂົາອີກ ຕົວຍາວໂພດ ຍາວໂພດ. ໃນຍາວ ຄອນກຣີດນະ. ໃຫ້ແຕກຊະເນາະ. ດຽວໄປຊື້ໃໝ່ວ່າ. ຄອນກຣີດຕໍ່ເຂົາອີກ ເອົາ ຍາວໆໂພດ. ໂອ້ ເປັນຈັ່ງໃດ? ເປັນຈັ່ງໃດລະເນາະ ຄວາມຮັກປານນີ້ນະ. ສ້າງຕູນ ເຂົ້າຢູ່ບໍ່? ເຂົ້າລະ ເຂົ້າ ກຽມຊິເຂົ້າລະ. ຄືແຂງແທ້. ວ່າແຫຼະ ຊື້ແນວດີໂພດວ່າ. ໂອ້ຍ ມີຫຍັງຕັນມັນຢູ່ໃນຫັ້ນຫວາ? ລືມນັອດໄວ້ໃນຕິ. ເວີ ສ້າງຕົວຮຽນຈົບນີ້ ຮຽນຈົບແລ້ວກໍ ຮຽນຈົບແລ້ວ. ສະຖາປັດ ບໍ່ແມ່ນຕໍ່ໄຟເດ້ ຕໍ່ໄຟໝົດຕົນ. ເອີ ຮຽນຈົບສະຖາປັດມາກຣີດຢາງເນາະ ອອກແບບ. ເອົາ ກໍອອກແບບຕົ້ນຢາງເລີຍ. ຫັກບໍ່ບາດນີ້? ແຕ່ວ່າລົ້ມເນາະ. ແທ້ນະ ມັນຫັກເດ ກັນລົ້ມແທ້ນະ ຫົວມັນຫັກ. ອັນນັ້ນຢູ່ເລີຍ. ອັນນັ້ນມັນຫັກເລີຍ. ໃສ່ເຮົາລຸ່ມອີກ. ເອົານັ້ນຕອກອີກ. ເອີ ຕອກເຮົາລຸ່ມອີກ. ໂອ້ຍ ຢາມັນແລ້ວບໍ່? ຫຼຸດນິດດຽວໜຶ່ງ. ບັດຊິຖອດເຮັດຕົວນີ້ ເອົາຢູ່ນີ້ກໍດຶງອອກຊັ້ນລະບໍ່? ເອີ ບັດເຮົາຊິຖອດ ເຮົາກໍໄດ້ຈັບ ເຮົາກໍ ເອົາອອກເລີຍ. ຫົວຫັກ. ຕອກຫຼາຍແລ້ວຫົວມັນຫັກ. ຫົວເຫຼັກຫັກ. ບໍ່ມີຫົວເກາະ. ສຽບໄຟເບິ່ງດູ. ກໍຍາມເຮົາຊິຖອດ ເຮົາກໍເອົາມືຈັບດຶງອອກຖອດ. ຫຍັບອອກໜ້ອຍໜຶ່ງເລີຍ ດຽວມັນແຕກຊະນະ. ເຮົາເປັນຕາຢ້ານແທ້ ບໍ່ຮັບປະກັນຄວາມປອດໄພຫວາ. ນີ້ ນີ້ ແທງກັນ. ເອົາແງະເບິ່ງໄອ້ໂຕ້ຍ ມື. ເອົາລີ້ນມາແຕະດູ ມັນຊັອດລີ້ນລະສະແດງມັນເຂົ້າ. ອັນນັ້ນຕໍ່ເຂົ້າມາໃຫ້ດີ ເອົາຕົງກັບອັນນັ້ນໄປສຽບຕູ້ເຢັນ. ນີ້ ເອົາ ໄດ້ແລ້ວແຫຼະ. ອັນຕົວທາງນອກບັດນີ້ ໂອເຄລະນີ້ນະ. ເຂົ້າມາເຝົ້າທຸກຄົນນີ້ ແມ່ຄູນເຈ້ລະນອນຫຼັບເລີຍເນາະ ກໍເລີຍເອົາມາປະນອນປະໄວ້ນີ້. ອາກາດຮ້ອນທຸກຄົນ ຕ້ອງເປີດພັດລົມໃສ່ແບບ ແຕ່ບໍ່ໄດ້ຕຶງໃສ່ແຮງເນາະ ດຽວປອດຂຶ້ນ. ຮ້ອນໆ ແບບມັນເອົາຫັ້ນທຸກຄົນ ມັນເອົາແບບວ່າຝົນຊິຕົກຫັ້ນນະ. ໃຫ້ໂຕ້ຍຕໍ່ໄຟໃຫ້ນ້ອງເນາະ ຕ້ອງຂອງຖ້າຊິໄປກຣີດຢາງ ແຕ່ວ່າເບິ່ງຟ້າຄືວ່າຕ່ຳລົງ ຕ່ຳລົງ ຢ້ານຝົນທຸກຄົນເນາະ ກຣີດຊິແລ້ວລະຝົນມານີ້ຕາຍ. ກໍຄືມີ ມື້ວານມື້ຊືນທຸກຄົນເນາະ ເອື້ອຍອູ້ເພິ່ນເອົາເງິນມາໃຫ້ ກໍຄືມີຜູ້ໃຫຍ່ໃຈດີເພິ່ນຢູ່ແຄນາດາບໍທຸກຄົນ ເພິ່ນຝາກເງິນມາໃຫ້ເນາະ 5,000 ບາດ ກໍຄືໜ້າຈະເປັນ ເພິ່ນເປັນຄົນໄທເນາະ ແຕ່ວ່າເພິ່ນໄປຢູ່ຕ່າງປະເທດຫັ້ນນະ. ແຕ່ວ່າທຸກຄົນ ຂໍໂທດຂໍອະໄພນຳເພິ່ນເດີ ເພາະວ່າອ່ານຊື່ເພິ່ນບໍ່ອອກທຸກຄົນ ອ່ານຊື່ເພິ່ນບໍ່ອອກເນາະ ເພາະວ່າຊື່ເພິ່ນຄ່ອນຂ້າງທີ່ຈະອ່ານຍາກທຸກຄົນ. ມື້ນັ້ນກັບເອື້ອຍອູ້ ອ້າຍໂຕ້ຍກໍກຸມກັນອ່ານຢູ່ທຸກຄົນເນາະ ອ່ານຜິດອ່ານຖືກກໍຕ້ອງຂໍໂທດຂໍອະໄພເພິ່ນຫຼາຍໆເນາະ. ແຕ່ວ່າກໍຂອບໃຈເພິ່ນຫຼາຍໆທຸກຄົນເນາະ ທີ່ຝາກເງິນມາໃຫ້ເນາະ. ມີຝາກໃຫ້ອອໂຕ້ແດ່ບໍ ໃຫ້ອອໂຕ້ 5,000 ແລ້ວກໍໃຫ້ເມັດພອຍ 5,000 ເນາະ. ຂອບໃຈເພິ່ນຫຼາຍໆເນາະ ໃຫ້ເພິ່ນແບບຢູ່ດີມີແຮງ ສຸຂະພາບແຂງແຮງເດີເນາະ. ໃຫ້ມາເທົ່າໃດກໍຂໍໃຫ້ໄດ້ກັບໄປຫຼາຍກວ່າຫັ້ນທຸກຄົນເນາະ. ພໍໄດ້ຊື້ເພີດຊື້ເອີຍທຸກຄົນເນາະ. 5,000 ບາດກໍໄດ້ປະມານ 3 ລ້ານກວ່າທຸກຄົນເນາະ 3 ລ້ານກວ່າກີບ ກໍກຸ້ມໄປດົນຢູ່ທຸກຄົນເນາະ. ພໍຊື້ເພີດຊື້ເອີຍ ແຕ່ວ່ານົມນີ້ບໍ່ໄດ້ຊື້ນະ ເພາະວ່າກິນນົມມີນາທຸກຄົນເນາະ ກິນນົມຈາກເຕົ້າເນາະ. ກິນນົມແມ່ ເພາະວ່າຄັນຊື້ນີ້ກໍຄືຊິບໍ່ໄຫວທຸກຄົນ ເພາະວ່າເພິ່ນກິນນົມຫຼາຍ ຫຼາຍແຮງທຸກຄົນ ເພິ່ນກິນນົມຫຼາຍເນາະ. ຄັນຖ້າສົມມຸດວ່າກິນນົມຜົງ ກິນນົມຫຍັງນີ້ ກໍຄືແບບເດືອນໜຶ່ງນີ້ກໍຄືຊິໝົດຫຼາຍຢູ່ ເພາະວ່າຕອນເກີດມາທຳອິດຫັ້ນ ມີແມ່ໃຫ້ກິນນົມຜົງເນາະ ຊື້ມາປ່ອງໜຶ່ງ ກ່ອງໜຶ່ງ ແຕ່ວ່າກິນໄປໜ້ອຍໜຶ່ງເອງທຸກຄົນ ແລ້ວກໍບໍ່ໄດ້ກິນເລີຍເນາະ ຕອນຊົ່ວແບບ ກິນແຕ່ຕອນນັ່ງກຳປະມານສອງສາມເທື່ອນີ້ແຫຼະ ແລ້ວກະມີນາກໍບໍ່ໄດ້ສົ່ງໃຫ້ກິນເລີຍ ກິນນົມຈາກເຕົ້າ. ມື້ນັ້ນຫັ້ນມີນາລອງປ້ຳນົມອອກເນາະ ລອງປ້ຳນ້ຳນົມ ເພາະວ່າແບບມີນາຊິອອກໄປຫັ້ນໄປນີ້ລະ ເອົາຢູ່ນຳແມ່ຄຸນ ເອົາໃຫ້ເພິ່ນກິນຫັ້ນນະ ແຕ່ວ່າບໍ່ດູດທຸກຄົນເນາະ ຄືບໍ່ດູດນົມຈັກຂວດເລີຍ. ມີນາເອົາໃສ່ປາກໃຫ້ກິນລະຄືຮາຊິອອກນີ້ແຫຼະ ກໍຄືສະແດງວ່າເພິ່ນບໍ່ດູດ ບໍ່ດູດຂວດລະ ກິນແຕ່ເຕົ້າຢ່າງດຽວເລີຍ. ເພາະວ່າຕອນທຳອິດຫັ້ນກິນເກັ່ງໆ ທຸກຄົນ ກິນຈາກເຕົ້າຫັ້ນນະ ສົ່ງໃຫ້ເທື່ອລະອອນສອງອອນກໍຄືໝົດເລີຍ ແຕ່ວ່າດຽວນີ້ຄືເພິ່ນບໍ່ແຕະເລີຍເນາະ ກິນເລີຍແບບຮາຊິອອກຕະຫຼອດເລີຍ. ໄດ້ເດືອນໜຶ່ງກັບສອງມື້ທຸກຄົນເນາະ ຫາກໍໄດ້ເດືອນວັນທີ 15. ໂອ້ ບໍ່ໄດ້ອອກໄປໃສທຸກຄົນເນາະ ບາງຄົນອາດຈະບໍ່ເຫັນຄລິບ ເພາະວ່າຍັງບໍ່ໄດ້ອອກໄປໃສເລີຍ ເພາະວ່າມີນາແບບຢູ່ແຕ່ເຮືອນທຸກຄົນເນາະ ເອົາລູກຫັ້ນນະ ກໍເລີຍວ່າບໍ່ຄ່ອຍໄດ້ຖ່າຍຄລິບ. ເບິ່ງຕອນນີ້ກະຍັງບໍ່ໄດ້ອາບນ້ຳອາບໃນຫຍັງເລີຍຕອນນີ້ທຸກຄົນເນາະ ແຕ່ເຊົ້າມາ ເພາະວ່າຢູ່ແຕ່ເຮືອນເນາະ. ຂ້ອຍເຫັນເຂົາເຈົ້າໄປຫາເຫັດຕາເພິ່ນເອີຍ ກໍຢາກໄປຫານຳເຂົາເຈົ້າທຸກຄົນ. ເຫັນເຂົາເຈົ້າເອົາເຫັດຕາໄປຫຍັງລົງຫັ້ນນະ ແມ່ຈຳປີໄປເກັບກໍໄດ້ຫຼາຍແຮງທຸກຄົນ. ເບິ່ງ ຕຸ້ຍອອກ ຕຸ້ຍຂະໜາດທຸກຄົນ ຕອນນີ້ແບບອ້ວນໆຂຶ້ນ ເພາະວ່າກິນເຂົ້າແຊບໆ ທຸກຄົນເນາະ. ເຖິງຊິແບບວ່າຍັງຄະລຳແນວກິນຢູ່ເນາະ ຍັງບໍ່ໄດ້ກິນອີ່ຫຍັງໝົດຊົ່ວເທື່ອ. ຕອນນີ້ແບບຄວາມຢາກຫັ້ນນະ ຢາກກິນໝູກະທະ ຢາກກິນຈຸ້ມ ຢາກກິນດາດ ຢາກກິນຕຳ ຫາເອີຍຕິກ ຢາກໄປໝົດທຸກຢ່າງເລີຍທຸກຄົນ. ແຕ່ວ່າອົດໃຈແຮງ ຕອນນີ້ໜ້າຈະປະມານພຸ້ນແຫຼະ ຄ່ຳໄດ້ດີກໍປະມານ 2-3 ເດືອນພຸ້ນເນາະ ຈັ່ງຊິແບບກິນແນວອື່ນແນວຫັ້ນແນວນີ້ໄດ້ຫັ້ນນະ. ເພາະວ່າຕອນນີ້ລູກຍັງນ້ອຍ ລູກກໍກິນນົມຈາກເຕົ້າແດ່ຊີ້ນະ ແບບເວລາເຮົາກິນຫຍັງໄປກໍອາດຈະແບບຢ້ານລູກເຈັບທ້ອງເຈັບໄສ້ ຢ້ານລູກບໍ່ສະບາຍເນາະ. ດຽວໃຫ້ຕຸ້ຍຕໍ່ຟືນຕໍ່ໄຟແລ້ວ ແລ້ວກະໜ້າຈະອັນນັ້ນທຸກຄົນເນາະ ໄດ້ຍິນວ່າຊິເຂົ້າໄປນາຊະ ແຕ່ວ່າເບິ່ງຊົງນີ້ຊິໄດ້ກຣີດຢູ່ບໍ່ຢາງທຸກຄົນ. ມີນາບໍ່ໄດ້ໄປກຣີດຢາງຕັ້ງແຕ່ມີນາໄດ້ 4 ເດືອນທຸກຄົນເນາະ ໄດ້ 4 ເດືອນ ເກີດເກົ້າ ໂອ້ ກະເກືອບປະມານເຄິ່ງປີບໍ່ໄດ້ໄປກຣີດຢາງ. ກໍຮູ້ສຶກທີ່ວ່າບໍ່ໄດ້ໄປກຣີດຢາງ ແຕ່ວ່າມີນາກໍຍັງໄປຢອດໄດ້ເນາະ ຊ່ວງທີ່ແບບເລີ່ມແບບທ້ອງໃຫຍ່ຫຍັງ ແຕ່ວ່າເລີ່ມໄດ້ 8-9 ເດືອນແລ້ວກໍບໍ່ໄດ້ໄປລະ. ຄລິບນີ້ກໍຄືຕັ້ງໃຈມາຂອບໃຈເພິ່ນທຸກຄົນເນາະ ທີ່ແບບເພິ່ນຝາກເງິນຝາກຫຍັງໃຫ້ຫັ້ນນະ ກໍຂອບໃຈອີ່ຫຼີທຸກຄົນ ຂອບໃຈແຮງໆເລີຍເນາະ ເພາະວ່າແບບຕໍ່ຊີວິດໄດ້ຫຼາຍແຮງທຸກຄົນ ກັບເງິນ 5,000 ບາດ ເພາະວ່າມີນາກໍແບບຢູ່ເຮືອນແບບ ກໍແບບບໍ່ໄດ້ຫາຫຍັງຫັ້ນນະ ເພາະວ່າເອົາລູກເນາະ ມີແຕ່ຕົ້ນຕານ ກໍແບບລາຍໄດ້ເຮົາກໍຄືມີແຕ່ກຣີດຢາງເນາະທຸກຄົນເນາະ ມີແຕ່ກຣີດຢູ່ກຣີດຢາງຫັ້ນນະ. ມື້ກຣີດແດ່ບໍ່ໄດ້ກຣີດແດ່ທຸກຄົນເນາະ ຂາຍກໍໄດ້ໜ້ອຍໄດ້ຫຼາຍ ເພາະວ່າມັນຝົນຕົກແຮງທຸກຄົນ. ແຕ່ວ່າລາຄາຢາງນີ້ແພງເດ້ 23,000 ກີບ ແຕ່ວ່າຄັນເຮົາບໍ່ໄດ້ກຣີດຢາງມັນກໍໄດ້ໜ້ອຍນະ ເພາະວ່າຝົນ ກຣີດມີດນີ້ຫັ້ນຝົນລາດໄປສອງມີດແລ້ວທຸກຄົນ. ບໍ່ຮູ້ວ່າຊິໄດ້ຢາງເທົ່າໃດເນາະ ວີກນີ້ ແລ້ວກໍບໍ່ຮູ້ວ່າຢາງຊິຂຶ້ນຫຼືຊິລົງ ຕ້ອງຖ້າເບິ່ງເນາະ. ດຽວຖ້າໃຫ້ໂຕຍຕໍ່ໄຟແລ້ວ ແລ້ວມາເບິ່ງກັນທຸກຄົນ. ແພງນ້ອງຄ່ອຍໆ ໂອ້ຍ ເບິ່ງແກ້ມເພິ່ນນະ ຄ່ອຍໆ ແພງນ້ອງຄ່ອຍໆ ກິກບອກນະ. ເອົາໂຕມາຫຼິ້ນນຳອີ່ຄຳຮູເດີ ເນາະ ແພງຕຶ້ງໆ ຈິກຕາຈິກ ແພງນ້ອງ ເອົາໂຕມາຫຍັງ ໃຫ້ຄຳຮູ້ວ່າແມ່. ເບິ່ງໄປຕີເສິກມາທຸກຄົນເອີຍ ປຽກໝົດ. ທຸກຄົນໄປຫາໄທເກີມາຊື້ຕຳເຂົ້າປຸ້ນມາ. ກິນບໍ່? ຊື້ແລ້ວກໍ ເອັດ ມັນເອັດຕາເລືອກ ກະແຊບແທ້. ເອົາ ໂຕຢ່າເຮັດເນາະ ແຮງແລ້ວແມ່ພຸ້ນນະ ຈົນວ່າເປັນຮອຍນ້ຳລາຍເລີຍເນາະ. ເອີ ດຽວຊູຫອມມັນໄດ້ອີ່ຄຳຮູ້ຫັ້ນນະ ອີ່ຄຳຮູ້ໃຫ້ມັນນອນນະ ຢ່າເຮັດໃຫ້ມັນແມ່. ໂອ້ ມືຄົມ ມືງົມໄດ໋ ມືງົມກິນບໍ່ໄດ້. ຕຳເຂົ້າປຸ້ນນະ ຊາວຕິກທຸກຄົນ. ມາທີ່ປ້ອນໂຕມາ. ແມ່ກຳນີ້ແຫຼະ ກຳນີ້ແຫຼະກິນ. ໂອ້ຍ ທີມລະບໍ່ເຂົ້າຕາເລີຍ ເກັບເຂົ້າແມ່ເລີຍ. ເກັບຢູ່ ໃຫ້ນ້ອງກິນ ເປັນຍ່ຽວ ໃຫ້ນ້ອງກິນ ຍ່ຽວອໍໂຕ້ ມັນເປັນຂີ້ຈັ່ງ ເອົາຊິກິນ ຊິແຮງເປັນໄຂ້ແລ້ວມາໄອເດີ ເອົາໃຫ້ກິນນະ. ມັນຈະພາໄດ້ແລ້ວວັນນີ້ 4 ນາທີ. ເອົາ ເປັນຕາແຊບແທ້. ກິນອັນນີ້ ແຮງຄົນບໍ່ມັກຕຳ. ໃຫ້ນ້ອງກິນແມ່ ຂ້ອຍວ່າຄຶດຢາກ ຄຶດຢາກ. ມຶງຂະໂມຍຄົນລະຢາກນອນ ພຸ້ນນະ ກິນແມ່ ພຸ້ນນະ ເບິ່ງໜ້າ ວ້າຍ ເຮັດດີເປັນຕາໃສ ເຮັດຈັ່ງຊີ້ເລີຍ ເຮັດດີເປັນຕາຫົວແທ້. ບໍ່ຕ້ອງໄຫ້ເດີ ຫ້າມໄຫ້ເດີ. ທຸກຄົນຕໍ່ໄຟແລ້ວນີ້ ນີ້ທາງໃນກໍແລ້ວລະ ນາລອງສຽບເບິ່ງບາດໜຶ່ງລະ. ຈຸ່ມນ້ຳເນາະ. ຕົວນີ້ຕາຕາກໍສຽບເບິ່ງລະນີ້. ກິນໄດ້. ຄັກປານນີ້ນະ ມີສາຍໄຟຢູ່ໝໍ້ນີ້ ບໍ່ຕ້ອງໄດ້ດຶງສາຍໄຟຍາວມາ ສອງອັນເນາະ. ມີຮອດອັນໜຶ່ງ ຕົວນັ້ນໂດນໆແລ້ວທຸກຄົນ ແລ້ວກໍຕົວນີ້ນີ້ ທາງໃນ. ໂອ້ ໂຕກິນຕຳອີກ. ກິນບໍ່ ໄທເກີ ແຊບບໍ່? ໂອ້ ເຜັດອະ ພຸ້ນນະ ເຮັດເຜັດອີກ ຄືເຜັດເດ. ໄປລົງ ໂນ ກິນອີກຫັ້ນນະ ເອົາໃຫ້ກິນອີກ. ເອີ ມາສະກີໂຕນັ່ງຕັ້ງເດີ. ນັ່ງເທິງນະ ນັ່ງລົງ. ພໍດີນັ່ງເທິງຫັ້ນ ພໍດີມືງົມເລີຍ. ເອີ ນັ່ງດີໆ ຕຸປ້ອນ. ມັນມັກ. ແຊບບໍ່? ໂອ້ຍ ນາຍນີ້ ອັນນີ້ເກີ ເຂົ້າປຸ້ນເດີ ນີ້ ຈານເຂົ້າປຸ້ນມາກິນ. ແຊບ ອີກຄຳໜຶ່ງອັນວ່ານະ ວ່າບາດໜຶ່ງເພິ່ນວ່ານະ. ແຊບບໍ່? ໜຶ່ງບໍ່ໂຕ ບໍ່ແມ່ນ ນະ. ມັນກິນຕັງພຸ້ນນະ. ກິນໄດ້ເກັ່ງເນາະ. ເບິ່ງອ້າຍໃຫ້ເກີດ. ພຸ້ນນະ. ແມ່ປາກຫັ້ນນະ ເວົ້າແລ້ວເຮັດດູດເອົາ. ກິນຕຳເຂົ້າປຸ້ນກໍເປັນອີກພຸ້ນນະ. ຕາສັ່ງແລ້ວວ່າໂຕ. ເປັນຄົນມັກເຮັດແບບນີ້. ແຊບບໍ່? ແຊບແທ້. ແຊບບໍ່? ໂດຍແມ່ ໂດຍ. ໂດຍ. ກິນນ້ຳບໍ່? ໂອ້ ໂອ້ຍ ລົງ ລົງຈິກ. ນີ້ທຸກຄົນ ຕົວນີ້ຕໍ່ນຳສາຍອັນນັ້ນເນາະ ນຳສາຍອັນນີ້ກໍສາຍຕູ້ເຢັນ ແຕ່ຕົວນັ້ນໄອ້ໂຕ້ຍຕໍ່ຈາກກະດານນັ້ນເລີຍ ຕໍ່ຕົງໄປເລີຍເພິ່ນ ຂຶ້ນໄປປູນເລີຍ ສາຍໄຟພໍດີເສີຍ. ມາທຸກຄົນ ໃນຄລິບນີ້ຊິຂໍຕົວລາໄປລະ ເບິ່ງນີ້ ນາງຂະມົວກໍຢາກນອນອ້າປາກໂປ່ງໆຢູ່. ໃນຄລິບນີ້ຂໍຕົວລາໄປກ່ອນເດີ ຈັ່ງໃດກໍຝາກທຸກຄົນກົດຕິດຕາມທຸກຄົນເນາະ. ຊ່ວງນີ້ອາດຈະບໍ່ຄ່ອຍໄດ້ລົງຄລິບ ເພາະວ່າກໍຢູ່ໃນຊ່ວງທີ່ແບບແມ່ລູກອ່ອນທຸກຄົນເນາະ ບໍ່ໄດ້ອອກໄປໃສທຸກຄົນ. ດຽວບໍ່ຟ້າວລືມກັນເດີເນາະ. ດຽວຄລິບນີ້ຂໍຕົວລາໄປກ່ອນທຸກຄົນ ດຽວຊິຫາເວລາວ່າງໆຖ່າຍຄລິບທຸກຄົນເບິ່ງເນາະ. ບາຍບາຍ.